ເນາະ ສະບາຍດີເນາະ ດຽວຈະມາເບິ່ງວິທີບາຍພາສເນາະ ເຄື່ອງທີ່ຕິດ FRP ເນາະ ຫຼືວ່າຕິດ Gmail. ກ່ອນອື່ນເຮົາຕ້ອງຕໍ່ Wi-Fi ເນາະ ເປັນອັນດັບແລກ. ອັນນີ້ Android 7.0 ເນາະ 7.1 ທີ່ວ່າຕິດຕັ້ງ ADB mode ບໍ່ໄດ້ເນາະ ຫຼືວ່າຕົວໃດທີ່ວ່າຍາກໆເນາະ ໃຊ້ວິທີນີ້ເນາະ ຜ່ານແນ່ນອນ. ເນາະ ຕິດ Gmail ນີ້ເນາະ. ໃນກໍລະນີນີ້ເນາະ ຖ້າເຮົາເຮັດຈັ່ງໃດກໍໄດ້ເພື່ອທີ່ຈະເຂົ້າອິນເຕີເນັດເນາະ ຖ້າບາງລຸ້ນເນາະ ມັນຈະມີໂໝດຂອງ TalkBack ເນາະ ກົດປຸ່ມໂຮມສາມບາດເນາະ ອັນນີ້ມັນຕິດ Gmail ເນາະ. ເຂົ້າໜ້າໃດກໍໄດ້ເນາະ TalkBack ເນາະ ກົດປຸ່ມໂຮມສາມບາດ. ມັນຈະມີສຽງຂຶ້ນມາເນາະ ແລ້ວມີເດ້ງຂຶ້ນມາ ສະໄລເປັນຕົວ L ເຂົ້າ TalkBack Setting ກົດປຸ່ມໂຮມສາມບາດເນາະ ເພື່ອປິດ TalkBack ເນາະ ໃຫ້ມັນເລື່ອນສະໄລໄດ້ງ່າຍ ໜຶ່ງ ສອງ ສາມເນາະ. ມັນຈະສະໄລໄດ້ງ່າຍຂຶ້ນ ແລ້ວກໍເຂົ້າມາທີ່ Help Feedback ເນາະ. ເອົາ ເຂົ້າຕົວທີໜຶ່ງເນາະ ລິງວິດີໂອນີ້ເນາະ ແລ້ວມັນຈະມີຕົວນີ້ຂຶ້ນມາເນາະ ໃຫ້ເຮົາຄລິກ ເຂົ້າໄປທີ່ YouTube ເນາະ. ໃຫ້ເຮົາຫາແອັບຕົວໃດກໍໄດ້ເນາະ ທີ່ວ່າເປັນວິດີໂອເນາະ ເອີຍ ຫາວິດີໂອຕົວໃດກໍໄດ້ເນາະ ທີ່ມັນມີລິງຂອງເວັບໄຊແບບນີ້ ເພື່ອທີ່ເຮົາຈະເຂົ້າໄປສູ່ບຣາວເຊີ. ຕົວນີ້ ຈາກນັ້ນໃຫ້ພິມເນາະ Tom Unlock .org slash blg .php Tom Unlock .org slash blog .php ເນາະ ແລ້ວກົດ Go ເນາະ. ໄປດາວໂຫຼດສອງໄຟລ໌ນີ້ມາເນາະ ຕິດຕັ້ງ. ເຂົ້າມາທີ່ FRP Remove 2018 ນີ້ເນາະ. ຈາກນັ້ນເຂົ້າໄປທີ່ຕົວນີ້ເນາະ ຕົວຂຽນ APEK ນີ້ເນາະ ໃຫ້ດາວໂຫຼດຕົວນີ້ມາເນາະ ດາວໂຫຼດຕົວນີ້ມາ ຄລິກເນາະ ມັນຈະດາວໂຫຼດແບບນີ້ມາ. ແລະ ອີກຕົວໜຶ່ງເນາະ ເຂົ້າຕົວນີ້ ຕົວແຖວລິງຕົວທີໜຶ່ງນີ້ເລີຍເນາະ ຕົວທີ່ວ່າມັນຂຶ້ນຕົວນີ້ TECN ນີ້ເນາະ Technocare ນີ້ເນາະ ຄລິກລິງເຂົ້າໄປປຶບ ໄປດາວໂຫຼດມາອີກຕົວໜຶ່ງເນາະ. ຈາກນັ້ນຄລິກ Open ນີ້ເນາະ ດຽວປ່ອຍໃຫ້ມັນດາວໂຫຼດມາກ່ອນເນາະ. ຈາກນັ້ນກົດ Save File ເນາະ. ຖ້າມັນມີອີ່ຫຍັງຂຶ້ນມາກໍແມ່ນກົດເນາະ ຖ້າມັນບໍ່ມີກໍແມ່ນເຮົາລອງມາເຂົ້າ Bookmark ນີ້ເບິ່ງເນາະ. ເຂົ້າໄປທີ່ History ດາວໂຫຼດ. ມັນຈະມີສອງໄຟລ໌ທີ່ເຮົາດາວໂຫຼດມາແລ້ວເນາະ. ຈາກນັ້ນຄລິກຕົວນີ້ເນາະ ຕິດຕັ້ງຕົວນີ້ກ່ອນ ແລ້ວກະ Unknown Source. ຕິດຕັ້ງຕົວນີ້ກ່ອນເນາະ. Open ເນາະ Open ຂຶ້ນມາມັນຈະເຂົ້າໜ້າເມນູປົກກະຕິເນາະ ໃຫ້ເຮົາມາເຂົ້າທີ່ Setting Lock Screen and Security ເນາະ. ເລື່ອນລົງມາສຸດໆເນາະ ມັນຈະມີຄຳວ່າອື່ນໆ Security Setting ເນາະ ມັນຈະມີຄຳວ່າຕົວນີ້ເນາະ Device Admin ນີ້ ເຂົ້າໄປປິດມັນເນາະ ຕົວນີ້ມັນເປັນໝາຍຖືກ ເຮົາໄປປິດມັນ ປິດມັນກ່ອນເນາະ. ຈາກນັ້ນເຂົ້າໄປແອັບເນາະ ເຂົ້າໄປແອັບ ແລ້ວກົດ Show System App ເນາະ ເລື່ອນຫາຄຳວ່າ Google Account Manager ເນາະ. ແປັບໜຶ່ງ ເລື່ອນລົງເລື້ອຍໆເນາະ ມັນ ນຈະບອກວ່າ Google ອັນນີ້ເນາະ ນີ້ເນາະ Google Account Manager ປິດມັນເນາະ ຕົວນີ້ Disable ມັນ. ອອກອີກແອັບໜຶ່ງເນາະ ແລ້ວລົງມາອີກຕົວນີ້ Google Play Service ນີ້ເນາະ ປິດອີກເນາະ. ຈາກນັ້ນໃຫ້ເຮົາແບັກເນາະ ກັບໄປໜ້າບຣາວເຊີເນາະ ແບັກກັບຄືນ. ຫຼືວ່າເຂົ້າອິນເຕີເນັດໃໝ່ເນາະ. ຖ້າມັນບໍ່ໄດ້ເນາະ ໃຫ້ເຮົາເຂົ້າອິນເຕີເນັດໃໝ່ອີກເທື່ອໜຶ່ງເນາະ ເຂົ້າໂຄຣມຫຍັງຢູ່ນີ້ກໍໄດ້ ໄປດາວໂຫຼດເນາະ ໄປດາວໂຫຼດອີກໄຟລ໌ຕົວເມື່ອກີ້ນີ້ແຫຼະ ຖ້າມັນເປີດບໍ່ໄດ້ເນາະ .org/blog.php ເນາະ ຂຽນຕົວນີ້ຄືເກົ່າ ໄປດາວໂຫຼດຕົວເກົ່າມາເນາະ ເນື່ອງຈາກແບັກກັບຄືນບໍ່ໄດ້ ເຮົາກະຕ້ອງດາວໂຫຼດເນາະ ມາໃໝ່ອີກເທື່ອໜຶ່ງ. ເຂົ້ານີ້ເນາະ ລິງຕົວເກົ່ານີ້. ໂອເພັນເນາະ. ຖ້າແບັກກັບໄດ້ ເຮົາກໍໄປຕິດຕັ້ງຕົວນີ້ເລີຍເນາະ ແຕ່ຖ້າແບັກບໍ່ໄດ້ ເຮົາກໍຕ້ອງດາວໂຫຼດໃໝ່ຢູ່ໃນຕົວນີ້ເລີຍ ຢູ່ໃນຕົວບຣາວເຊີຂອງແບບທີ່ເຮົາເຂົ້າເຄື່ອງໄດ້ນີ້ເນາະ. ເຊບໄຟລ໌ເນາະ ຄອນທິນິວ ອາລາວເນາະ ດາວໂຫຼດ. ພໍເວລາດາວໂຫຼດມັນໃຫ້ເຮົາໂອເພັນເນາະ ເຮົາກະຕິດຕັ້ງເນາະ ອັນໂນຊອດ ຕິດຕັ້ງແອັບຕົວນີ້ກ່ອນເນາະ. ເມື່ອຕິດຕັ້ງຮຽບຮ້ອຍເນາະ ຄລິກກັບຄືນ ໄປເຂົ້າເຊັດຕິ້ງເນາະ. ແລ້ວເຂົ້າມາ Cloud and Account ນີ້ເນາະ ແອັດເຄົາ ແອັດເຄົາເນາະ ແລ້ວແອັດເຂົ້າມາ Google ນີ້ເນາະ Google ນີ້ ຄລິກເຂົ້າໄປ. ຈາກນັ້ນໃສ່ເມວໃຜກໍໄດ້ເນາະ ໃສ່ເມວຜູ້ໃດກໍໄດ້ເນາະ ໃສ່ເມວຂອງຮ້ານຫຍັງກໍໄດ້ເນາະ. ຕົວນີ້ໃສ່ອີເມວໃຜກໍໄດ້ເນາະ. ໃສ່ເພື່ອໃຫ້ມັນແອັດເຂົ້າໄປເນາະ ອີເມວ ແລ້ວກໍລະຫັດອີເມວເຂົ້າໄປ. ມັນຈະເປັນແບບນີ້ເນາະ. ກົດໄປໜ້ອຍ. ບາດນີ້ໃຫ້ເຮົາເນາະ ໄປເປີດໂຕທີ່ເຮົາປິດໄວ້ເນາະ. ເປັນຫຍັງ ລັອກ Security ນີ້ ເຂົ້າໄປທີ່ Option Setting ເນາະ ແລ້ວກະ Device Admin ນີ້ ໄປເປີດຄືນເນາະ ໂຕນີ້. ຫຼັງຈາກເປີດຄືນແລ້ວກະ ເຮົາໄປເປີດອີກສອງແອັບທີ່ວ່າເຮົາປິດເນາະ Google Account Manager ຫັ້ນເນາະ. ແປັບໜຶ່ງ ໄປຫາແອັບນີ້ອີກເນາະ ແລ້ວກະອາດຈະຄລິກຕົວນີ້ກໍໄດ້ເນາະ ຕົວທີ່ວ່າເຮົາປິດໄວ້ ແອັບ Disable ນີ້ເນາະ. ເປີດມັນຄືນເນາະ. ດຽວໂຊກ່ອນເນາະ ໂຊອອກກ່ອນເນາະ. ຫຼັງຈາກໂຊອອກແລ້ວກໍມີຕົວນີ້ອີກເນາະ ທີ່ວ່າເຮົາປິດໄວ້. ກໍຄືງ່າຍໆ ກໍຄືໃຫ້ເຮົາເຂົ້າໄປເປີດ Enable ມັນຄືນ ຕົວທີ່ເຮົາປິດໄວ້ເນາະ. ມີ Google Account ກັບ Google Play Store ເນາະ ສອງຢ່າງ. ຕົວນີ້ບໍ່ກ່ຽວເນາະ. ປິດເຄື່ອງເປີດໃໝ່ເນາະ. ຫຼັງຈາກເຮົາແອັດແອັກເຄົາແລ້ວ ໃຫ້ເຮົາໄປເປີດສາມຢ່າງຄືນເນາະ, ໂຕທີ່ເຮົາໄປປິດຫັ້ນເນາະ ກະໄປເປີດມັນຄືນ ໄປເອເນເບິ້ນມັນຄືນເນາະ. ເນາະ ບາດນີ້ເຮົາກໍມາເປີດໃຊ້ງານເນາະ. ເນາະ ມັນຈະບອກເຮົາແອັດເຄົາ ເຮົາແອັດຮຽບຮ້ອຍເນາະ ກໍຄືໜ້າທີ່ຕິດຈີເມວກໍແມ່ນຈະຜ່ານຂ້າມໄດ້ເລີຍເນາະ ໂຕນີ້. ເນາະ. ຂ້າມໄດ້ເລີຍເນາະ ໜ້າທີ່ຕິດຈີເມວ. ແລ້ວເນາະ ໃນການປົດ FRP ເນາະ ຫຼືວ່າຕິດຈີເມວ ເວີຊັນ 7.0 ເນາະ ກັບ 7.1 ທຸກລຸ້ນເນາະ ທີ່ວ່າບໍ່ສາມາດເປີດ ADB ໄດ້ເນາະ ເຮົາກໍຕ້ອງມາເຮັດອີກວິທີນີ້ເນາະ ໃນການປົດລັອກ. ເນາະ ກໍຈະເຂົ້າເຄື່ອງໄດ້ປົກກະຕິ. ຮຽບຮ້ອຍເນາະ ໃນການປົດ FRP ເນາະ. ສັງເກດເບິ່ງໂຕນີ້ມັນຊິຕຶດໆໆໆແບບນີ້ເນາະ. ຖ້າເປັນແບບນີ້ເນາະ ໃຫ້ເຮົາເຂົ້າໄປຕັ້ງຄ່າເນາະ ແລ້ວໄປ Factory Reset ໃໝ່ບາດໜຶ່ງເນາະ. ໄປຫຍັງ ໄປ Factory Reset ໃໝ່ຂອງເຄື່ອງເນາະ. ກໍຄື Reset ຫຍັງ Factory Reset Data ໂຕນີ້ເນາະ ອີກຮອບໜຶ່ງ ແລ້ວກໍມາເປີດໃຊ້ງານໄດ້ເລີຍເນາະ. ອັນນີ້ກໍເປັນແນວທາງເນາະ ຂອງການປົດ FRP ເນາະ Android 7.0 7.1 ເນາະ.